ໜາວບໍ່? ໂທ້ ໜ້າຈົນຊີດເບິດ ຄົວໝວກກຳ. ມາຝາກລູກສາວຫ້ອງນອນໃໝ່. ໂດຍ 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 ເບິ່ງດູ ພຸ້ນນະ ໂອ້ ນອນຄັກຂະໜາດ ໂອ້ ໂທ້ ພີ່ນ້ອງເອີຍເນາະ. ຈະຄືໃຜບຸນີ້? ຈັກ ຄືໃຜ? ດູຫາ ລອງດູຫາ ຕາຍແລ້ວ ຈະມັນນ້ອຍໂພດ ຈັກລອງດູ ໃສ່ເບິ່ງດູ. ພໍດີແຫຼະ ພໍດີບໍ່? ໄປ ເຂົ້າໄປລອງຢູ່ໃນໄປ. ນ້ອງບອງກໍມາອຸ້ມ ເນາະ. ພີ່ນ້ອງເອີຍ ເອງວ່າ ອ້າຍ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍຢູ່ພີ້ບາດນີ້ ຄ່ຳມືດຕື່ນຕາ ຍັງບໍ່ໄດ້ຮອດຫ້ອງຢູ່ ພີ່ນ້ອງເອີຍ. ແວະຫາບ່າວນຸ່ງກ່ອນ ຈັກເລັກຈັກໜ້ອຍນະ ພີ່ນ້ອງເນາະ. ໂທ້ ໄປ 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 ອຶບ ອຶບ ເອົາ ພີ່ນ້ອງເອີຍ ທັກທາຍສະບາຍດີເນາະ ເບິດສູ່ຜູ້ສູ່ຄົນ. ແວະຫານ້ອງຕູນ ນ້ອງບອງແລ້ວຮຽບຮ້ອຍ ມາແວະຫາບ່າວນຸ່ງ ພີ່ນ້ອງເອີຍ. ເພາະເຮົາລົງມາລາວໃຕ້ນີ້ກະຕ້ອງແວະຫາທີມງານ ທັງບ່າວເຈັບ ບ່າວນັ້ນກະບືນພຸ້ນແຫຼະ ບໍ່ທັນ. ແວະຫາບ່າວນຸ່ງກ່ອນ ເພິ່ນຊິຜູກແຂນລູກມື້ອື່ນ ພີ່ນ້ອງເອີຍເນາະ. ໂທ້ ຕຽມງານຕຽມຫຍັງອຶກທຶກດຶກນ້ອງຢູ່ປະຈັກ. ໂອ້ ຕົ້ມໄປທາງເດ້ ທອນຢູ່ ພີ່ນ້ອງເອີຍ. ອຶບ ໄປ ບາດນີ້ ຢ້ຽມຢາມຖາມຂ່າວ. ເອີຍ ຕົ້ມໝໍ້ຕົ້ມຫຍັງໃຫຍ່ແທ້ ພີ່ນ້ອງເອີຍ. ໂອ້ ສະບາຍດີເດີ. ໂດຍ ຮະ ສະບາຍດີພໍ່ລູກອ່ອນ. ໜາວບໍ່? ໂທ້ ໜ້າຈົນຊີດເບິດ ຄົວໝວກກຳ. ເມຍຢູ່ກຳບໍ່? ເຈົ້າຂອງເດ້? ກໍຢູ່ກຳຄືກັນ. ບໍ່ ເຈົ້າຂອງວຽດກຳ ນອນບໍ່ອີ່ມ. ສຸດແລ້ວແຫຼະ ຕົວເອງເຮັດເອງ ເນາະ ເຮັດເອງຕ້ອງຮັບເອງ. ງານນ້ອຍ ໆ ອີຫຍັງທີ່ຜູກແຂນບໍ່? ວືນບໍ່? ອອກໄພບໍ່? ໂດຍ ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ວ່າຊິເຮັດຂອງກິນເພິ່ນວ່າ ບໍ່ໄດ້ກິນພີ່ນ້ອງ. ບໍ່ ເພາະວ່າມາແຕ່ເຮືອນແມ່ນ້ອງມິກ. ໂອ້ຍ ກິນແຕ່ເວັນບໍ່ຈະ? ບໍ່ ຄ່ຳແລ້ວໄດ໋ອອກມາ. ໄປ ອັນນີ້ ໄປ ດຽວເອົາແນວຝາກກ່ອນ ຈັກໜ່ອຍ. ຮະ 10 ປາຍຢູ່ໄດ໋. ຢູ່ນີ້ກໍ 17 ຕ່ຳສຸດຄື 13. ໂອ້ຍ ເອົານີ້ ມາຝາກລູກສາວນອນໃໝ່. ໂດຍ ໂດຍ ໂດຍ. ໂອ້ ແມ່ນ ເລີຍເຂົ້າພຸ້ນເລີຍ ເພາະວ່າຮູ້ວ່າເຈົ້າອອກບ້ານບໍ່ໄດ້ເດ້ ກໍເລີຍບໍ່ໄດ້ມາຊວນຊະ. ແລ້ວໝົດ ໝາກຖົ່ວ ໝາກຖົ່ວ ໝາກຖັງ. ໂອ້ຍ ມາຫຼາຍແທ້. ໝາກມົກ ໜໍ່ໄມ້ໄລ່ນີ້. ໜໍ່ໄມ້ໄລ່. ອັນນີ້ກໍເສື້ອລູກສາວ ເສື້ອແລກເກີດ ຜູ້ນ້ອຍຜູ້ໃຫຍ່. ເອົ້າ ໄດ້ບໍ່ ໄດ້ບໍ່ ໄດ້. ເຮີ້ຍ ໄປ ແມ່ເຖົ້າແລ້ວບໍ່? ຮະ ແມ່ເຖົ້າມາແຕ່ໄຮ່ບໍ່? ໄປຊື້ມາ ລັດເລີຍ ລັດກາງທາງເນາະ. ສະບາຍດີ ສະບາຍດີ ສະບາຍດີ. ໂດຍ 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 ໂດຍ. ເອົາ ຢູ່ດີມີແຮງ. ໜາວຢູ່ພີ້ເນາະ. ໂອ້ຍ ໜາວ. ແຕ່ກະໜາວຫຼາຍ. ໂອ້ 10 ປາຍ. ໂອ້ ໄດ້ຕູ້ໃໝ່ອີກບາດນີ້ ທຳມະດາເວີຍ. ເທີ ນອນແລ້ວບໍ່? ຢ່າລະ ຢ່າລະ ມື້ອື່ນຈັ່ງເອົາໃຫ້ເພິ່ນ. ຄາວດຽວດອກ ຄາວໜຶ່ງກໍຕື່ນໃຫ້ເລີຍ. ໃຫ້ນັ້ນເລີຍ. ເອົາໄປພາກິນແຕງໂມ. ປາໂທ້ ຂໍໂທດເດີ. ມີຫຍັງ ບໍ່ມີຫຍັງດອກ. ເຫັນມັນໃໝ່ງາມຫັ້ນນະ. ເສື້ອເລີຍ. ຮອດແລ້ວພີ່ນ້ອງເອີຍ ຮອດບ້ານຮອດຊ່ອງ. ມື້ນີ້ກະແວະມາຢ້ຽມຢາມຖາມຂ່າວກັນ ຈັ່ງໄປຫາຫ້ອງພັກຫ້ອງເຊົາ. ໜາວ ໃສ່ເສື້ອກັນໜາວເລີຍເດີ. ນອນໄປເລີຍເນາະ ມາບໍ່ທັນ. ມື້ອື່ນຈັ່ງເບິ່ງ. ຍັງອີກດອກ. ຫຶ ມື້ອື່ນ ຮະ ແຕ່ວ່າເພິ່ນ ແມ່ນບໍ່? ໃຫ້ອັນນັ້ນກະກອງຊື່ ອອກມາເບິ່ງໜ່ອຍຕິຊະ. ຢາກເຫັນໜ້າເດ້ນີ້ເນາະ ກະທັນໄດ້ນອນກະໄດ້. ກັບລູກນອນຢ່າປຸກເດ້. ຢ່າລະ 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 ກັບລູກນອນນີ້ ຢ່າໄປກວນເພິ່ນ. ບໍ່ນອນຍັງວ່າເບິ່ງໜ້າໜ້ອຍໜຶ່ງ. ບໍ່ໄດ້ຍອມເດ້ ບໍ່ໄດ້ຍອມແທ້ໆ. ໂທ້ ມາເບິ່ງດູ ເບິ່ງດູ. ພຸ້ນນະ ໂອ້ ນອນຄັກຂະໜາດ ໂອ້ ໂທ້ ພີ່ນ້ອງເອີຍເນາະ. ຈະຄືໃຜບຸນີ້? ຈະຄືໃຜ? ຄືແມ່ບໍ່? ເຈົ້າແລະແນມເຫັນ. ກະຄືພໍ່ກະຄືຢູ່ ແຕ່ວ່າຕ້ອງໃຫຍ່ກວ່ານີ້ເນາະ ຟັງເບິ່ງ. ປະມານເດືອນໜຶ່ງແລ້ວຈຶ່ງເຫັນເນາະ. ນ້ອງຫຍັງເກາະ? ເອວາ. ເອວາ ດວງຕາເອວາ. ໂອ້ ຄອງ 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 ຄອງ. ຊິໂຊໄດ້ຈັ່ງໃດ ຮອດ 1 ໂມງເຖິງຈະໂຊ. ເດັກນ້ອຍທຳມະດາ. ແຕ່ຜູ້ນີ້ບໍ່ໂຊສ່ຳດວງຕາ. ດວງຕາແຕ່ຫົວຄ່ຳໂລດ ຈົນສອດແຈ້ງ. ຕາຂຽວຕາດຳໄປແລ້ວພໍ່ເນາະ. ໂອ້ຍ ບໍ່ໄດ້ນອນແນ່ນອນ ອັນນີ້ເລີຍ ດວງຕານອນແບບເຈ້ເລີຍເດ້. ລູກໄຫ້ເລີຍ ແຕ່ເຮົາມັນໝົດເດ້ ໝົດແຮງແລ້ວຕຶບເລີຍ. ແມ່ນໆ ເຂົ້າໃຈຢູ່ ບໍ່ຕຽງຜ່ານມາຢູ່ຈຸດນີ້ ພີ່ນ້ອງເນາະ. ສະຫຼຸບຄືວ່ານອນແບບເຮົາບໍ່ຢາກນອນດອກ ແຕ່ວ່າມັນໝົດແຮງ. ດວງຕາກໍນອນແລ້ວບໍ່? ຍັງ ຍັງຢູ່ບໍ່? ມາເດ້ ດວງຕາ ຕາ ດວງຕາເອີຍ ຊື້ຊຸດມາຝາກເພິ່ນ ຈັກຊິພໍດີຫຼືບໍ່ ພີ່ນ້ອງເນາະ. ໂອ້ຍ ໂຈນນ້ອຍພຸ້ນໄປຈັກ ໃສ ເນາະ. ບໍ່ລະ ສະບາຍດີລູກ ສະບາຍດີ. ລອງເບິ່ງດູຫາ ລອງເບິ່ງດູຫາ ຕາຍແລ້ວ ເຈົ້າມັນນ້ອຍພຸ້ນຈັກ ລອງດູ ໃສ່ເບິ່ງດູ. ພໍດີແຫຼະ ພໍດີບໍ່? ໄປ ເຂົ້າໄປລອງຢູ່ໃນໄປ ອັນນັ້ນແກະອອກກໍໄດ້ ຕົວເກົ່າ. ອ່ະ ລອງເບິ່ງດູ ຊົງນີ້. ຂ້ອຍຢ້ານມັນບໍ່ພໍດີ ພີ່ນ້ອງເນາະ. ນີ້ຂອງລູກສາວຄົນນ້ອຍ ຊຸດແລກເກີດເນາະ. ໃສ່ເຄື່ອງບິນໄດ້ຢູ່ດອກເນາະ ພີ່ນ້ອງ. ຂາຍາວ ແຂນຍາວ ຊັກກ່ອນຈຶ່ງໃສ່. ໂດຍ ເຕັມເນຍ ກ່ອນເປັນຊຸດໃໝ່. ນ້ອງມາໃຫ້ ຈັກຜູ້ໃດຜູ້ຢາຕິ. ໃຄຢູ່ດອກ ບໍ່ຕ້ອງໄດ້ຊື້ ບໍ່ຊື້ແລ້ວ ຜູ້ຊັກເລີຍ ຊັກຫຼາຍໆ ຊັກເລີຍ. ຫຼືວ່າເຮັດໄດ້ຊະ ອັນໂຕກໍຢ່າຜະລິດມັນຊະ ໂຕຂີ້ຄ້ານຊັກຊົງເສື້ອລູກ ຢ່າຜະລິດມັນ. ແນວນີ້ເດ້ພີ່ນ້ອງ ເມື່ອນີ້ຫຼາຍຄົນແຮງ ໂອ້ຍ ດຸມມາຍ້ວຍ ແຮງຍາກ ແຮງຍາກ. ໄດ້ແລ້ວ ສອງຄົນຢູ່ແລ້ວ ເອົາໄປໃສ່ພຸ້ນ ພໍດີ. ໂອເຄ ໂອເຄ. ໂດຍ ຂໍອະນຸຍາດມັນ ໂດຍລະ ໂດຍ ໂດຍ. ພໍດີແຫຼະ ພໍດີ. ທັນໄດ້ນອນບໍ່? ແຕ່ເກົ່າຈະຂຶ້ນນອນໄດ້ຊະ ຍັງຊິນອນ 9 ໂມງ ແຊວໆເດ້. ເຮົາເຮັດ ຊິບໍ່ໄດ້ນອນໄດ້ບັ້ງມື້ນີ້ບໍ່? ນອນ. ຕຽມໄວ້ແລ້ວກະ ກະນອນ ພໍມື້ອື່ນພຸ້ນແຫຼະ ຊິໄປຊື້ຊີ້ນຫຍັງ ຊີ້ນໝູ. ເຮັດຕອນເຊົ້າເນາະ. ໂດຍ. ຈັກໂມງ? ປະມານ 8 9 ໂມງແຫຼະ 9 ໂມງ 10 ໂມງແຫຼະ ສ່ຳນັ້ນ. ເວົ້າຊິໄດ້ເວົ້າເພື່ອວ່າຕຽງ ເວົ້າຕຽງຕື່ນສວຍເດ້. ທີ່ຈິງບໍ່ຮອດດອກ ກໍຮູ້ຢູ່ວ່າປະມານ 8 ໂມງນີ້ແຫຼະ ໄປ. ປະມານນັ້ນແຫຼະ ແຕ່ວ່າພຸ້ນແຫຼະ ບໍ່ຕຽງມາ ວ່າບໍ່ຕຽງຕື່ນສວຍ 9 ໂມງ 10 ໂມງ. ເປັນຫຍັງ ເຂົ້າມາບໍ່ທັນກັນເນາະ ພາກັນ ແຕ່ວ່າເຂົ້າໂຮງໝໍເປັນຈັ່ງໃດ? ຫຶ? ເຂົ້າໂຮງໝໍ ຕະກີ້ຫັ້ນແຫຼ້ວ ກິນບານປະຕູຍັງເອົາບໍ່ຢູ່ຢູ່ ພີ່ນ້ອງເອີຍ ມັນເຈັບ ມັນຕິດເຊື້ອ. ເຈົ້າບໍ່ໄດ້ກິນເຂົ້າເວັນ ກະມັນຄືເວົ້າຄືຮູ້ ຈັກຮູ້ຫັ້ນແຫຼະ ກິນເຂົ້າເຊົ້າກໍ 11 12 ໂມງ ບາງທີ 1 ໂມງກໍມີ ບ່າຍໂມງ ບາງທີກໍບໍ່ໄດ້ກິນກໍມີ. ສະບາຍດີເດີ ນ້ອງສາວກັບນ້ອງເຂີຍ ຂີ່ລົດປີນນັ້ນແຫຼະ. ຫຶ? ປີນຕອນນີ້ລົງຄລິບ ແຕ່ບໍ່ໄດ້ຖ່າຍ. ຄືນອນຢູ່ຫັ້ນ ມີໝ່ອງນອນບໍ່? ບໍ່ ຊິກໍນອນນີ້ ແຕ່ໃຫ້ເພິ່ນນອນຫັ້ນກໍໄດ້. ຫັ້ນນະ ກະບາບນີ້ ຮູ້ວ່າຂ້ອຍມາໄດ້ໄລ່ເພິ່ນໜີນີ້. ບໍ່ໃຫ້ກໍນອນເດ້ ບໍ່ນອນກັນ ບໍ່ ໂດຍ ເອີຍ ພີ່ນ້ອງເອີຍ ເພິ່ນມາຊ່ອຍງານ ເຮັດເຂົ້າປຸ້ນ. ຈັກມື້ຢູ່ໄພ? ສາມ ສາມມື້ໜຶ່ງເນາະ. ໂດຍ ແມ່ເກົ່າເດ້ ໃນໃຈກໍປະມານທິດໜຶ່ງ ທິດໜຶ່ງພໍດີງາມເນາະ ແຕ່ວ່າບໍ່ໄວເດ້. ຈັກວ່າຮູ້ຂ້ອຍຊິມາຈັກ ໃຫ້ເມຍອອກໄພ ບໍ່ ແຊວໆນຳບໍ່ໄວເດ້ ເພິ່ນຢູ່ໄພບໍ່ໄດ້ ແບບໂຄດແຊວ ແຊວ. ມັນເປັນ ຢູ່ດົນຈົນໄດ້ໝູ່ຕ່ອຍກັນ ເອົາ ເຂົ້າດິນເດ້. ອໍ ອໍ ແຕ່ຢູ່ໄພນັ້ນເລີຍ. ໂອ້ຍ ເຕັມເລີຍ. ເອີ ຕ່າງກັບຢູ່ບ້ານເນາະ ຫຼິ້ນໄປຫຼິ້ນມາຈັ່ງໃດມັນດົນຫຼາຍ ສາມສີ່ ເປັນທິດໜຶ່ງ ເຮົາກໍຢ້ານນະ ມັນຕ້ອງມີມື້ໜຶ່ງຫັ້ນນະ ມື້ໃດມື້ໜຶ່ງ ໃນນັ້ນເນາະ. ເອີ ເລີຍບໍ່ກ້າ ແຕ່ວ່າ ແບບເພິ່ນມາຊຸມມາແຊວ ແລ້ວກໍຫຼິ້ນໄພ້ຫຼິ້ນຫຍັງນະ ແຊວຊະນະ. ມັນຖຽງກັນ ກັບໄປກັບມານີ້ກໍມີບັນຫາກັນຍາກ. ຢູ່ເຮືອນກໍແທບຊິບໍ່ມີຄົນເລີຍນະ ໂອ້ ມີແຕ່ເຮົານີ້ແຫຼະ ຄົວນັ້ນກໍເມຍກໍນອນຢູ່ຫັ້ນ. ໂອ້ຍ ມີແຕ່ພີ່ນ້ອງແຫຼະມາຢ້ຽມ ເດັກໆນ້ອຍໆ ປົກກະຕິເຕັມ ບ້ານແບບພຽງເຂົາຮູ້ນະ ແຖວເມືອງ ເຂົາຊິມາ ໂທ້ ແຕ່ເຮົາກໍບໍ່ໄດ້ລ້ຽງຫຍັງ ແຕ່ວ່າເພິ່ນ ເຮົາກໍຢ້ານເນາະ ແຕ່ເຂົາຊື້ຢູ່ນີ້ ແຕ່ວ່າເຮົາຢ້ານ ເປັນຫຍັງມາມັນໂທດໃຜບໍ່ໄດ້ເນາະ. ມາແລ້ວກິນເຫຼົ້າພ້ອມໄດ້ເນາະ ແມ່ນ ເມົາ ເຕັມມາເລີຍ ແຊວ ກິນເຫຼົ້າກິນຫຍັງແຫຼະ ແຊວໆ ຕອນນັ້ນເຮົາຢ້ານ ກໍເລີຍວ່າ ເອີ ເອົາສາມມື້ຊະ ມື້ທີສີ່ກໍຢູ່ໂຮງໝໍຫັ້ນແຫຼະ. ກໍໄຄຢູ່ ກໍແມ່ເກົ່າຢູ່ເດ້ ກໍນັ້ນເຮົາກໍຊື້ອັນນັ້ນມາກິນເນາະ ຊື້ພວກອັນຫວານ ອັນບໍ່ແມ່ນຫວານ ອັນເປັນຊາຄືຊຸມື້ນີ້ເດ້ ເຫັນບໍ່ ມັນຄືມີເຂົາຂາຍນີ້ ແມ່ນ້ອງບິວຊື້ມາກິນຢູ່ ແບບ ຊານ້ຳ ເວລາມີນ້ຳນົມຫຍັງ ແມ່ຊາແບບປົວມົດລູກ ແບບວ່າເຮົາຄົນບໍ່ໄດ້ຢູ່ກຳ ຫຼືຫຍັງຊີ້ນະ ແບບອັນນັ້ນຫາກິນ ໃຫ້ມັນປົວພາຍໃນມັນ ມາກິນເອົາກໍໄດ້ຢູ່. ຍັງຢູ່ໄດ້ນຳເດືອນນັ້ນແຫຼະ. ໃຄຢູ່ແມ່ນນັ້ນແຫຼະ ມັນບໍ່ແມ່ນຄົນແລກເນາະ ແຕ່ຄົນແລກກໍຈະໃຫ້ຢູ່ເຫິງຢູ່. ຄືຜູ້ນີ້ກໍ 7 ວັນ ແຕ່ວ່າເປັນກຳດິບນະ ຄືກຳດິບກິນຫວານເອົາ ເປັນຫວານເປັນຫຍັງ ກຳດິບ ເຂົາບໍ່ໄດ້ຢູ່ໄພເດ້ ເຮົາກໍຢູ່ແບບນັ່ງຢູ່ຕະລຶງຢູ່ ແຕ່ວ່າກິນແຕ່ຫວານ ແລ້ວກໍຕຸ້ມຫົວ ເອີ ກິນແບບບໍ່ໄດ້ຈຸທັງພື້ນ ເອີ ກຳດິບ ກຳດິບເນາະ. ໂດຍ ກຳໄພມີໄຟເດ້. ແມ່ນ ແບບກຳຢູ່ບ້ານນະ ມີແຕ່ແບບກຳແບບດຽວຫັ້ນແຫຼະ. ໂດຍ ຄືແບບສຸມໄຟໃສ່ໂລດແຫຼະ. ເຮົາກິນນ້ຳບໍ່ໄດ້ສົມມຸດ. ແມ່ນ ມັນລວກເດ້ ທົນບໍ່ໄຫວ ບັດນີ້ນ້ຳນົມບໍ່ມີເດ້ ເລີຍກິນຕອນນັ້ນ. ຄືແມ່ນ້ອງບິວ ເວົ້າຂໍໂທດນຳພີ່ນ້ອງເດ້ ກົ້ນຈົນໂພກ ໂພກອີ່ຫຼີ ສຸມໄຟໃສ່ ໂອ້ ແຕ່ກໍວ່າ ລາວກໍຮ້າຍຢູ່ ຂ້ອຍ ໂອ້ ເວລາເຮົາມັນເມົາເດ້ເນາະ ເມົານອນ ໃສ່ແລ້ວຢາກນອນເດ້ ໃສ່ລະລາຍ. ຍາມນີ້ຍັງໄຄເດ້ ແບບນີ້ໄຄ. ໂດຍ ຢູ່ແຖວບ້ານຂ້ອຍ ສົມມຸດວ່າຍາມ ຮ້ອນ ຍາມເດືອນ 4 ເດືອນ 5 ໂປດໂຕ ຮ້ອນຢາກຕາຍຢູ່ແຫຼະ ຮ້ອນແຕ່ ວ່າຢູ່ໄຟອີກ ຮ້ອນອາກາດກໍຍັງພໍແຮງຢູ່ແຫຼະນະ ຫາຍໃຈຢູ່ບໍ່ຕິດ. ເປັນຮ້ອນອັນນີ້ອີກພີ່ນ້ອງ. ອ້າວ ໂອເຄ ແລ້ວໄດ້ມາແລ້ວກໍລ້ຽງງ່າຍໃຫຍ່ໄວເດີຫຼ້າເດີ. ພີ່ນ້ອງເອີຍ ໃຜຕັ້ງຊື່ໃຫ້ນ້ອງເອວານີ້ ໃຜຢາກໄດ້? FC ເພິ່ນ. ໂອ້ ກໍງາມເດ້ ເອວາ ເປັນຊື່ແບບ ຊື່ແບບດາລາແຫຼະ ຊື່ຄົນດັງ ເອວາ ດວງຕາເອວາ. ບໍ່ໄດ້ແຕ່ງຊື່ນະ ເຮົາບໍ່ຮູ້ເລີຍວ່າເປັນຜູ້ຊາຍຫຼືຜູ້ຍິງ. ຈົນໄປເອັກໂກກໍບໍ່ຮູ້ເລີຍຕິ? ບໍ່. ແບບລຸ້ນເອົາເລີຍ. ລຸ້ນເອົາ. ຜູ້ຍິງຄືກັນ ຄືບໍ່ຕຽງເລີຍ ສອງຄົນ. ໂອ້ຍ FC ເພິ່ນກໍເວົ້າສາຍບຸນໝານເດ້ຜູ້ຍິງ. ແຕ່ວ່າຜູ້ຍິງກໍດີເດ້. ກໍດີ ກໍໂອເຄຢູ່. ເຮົາກໍຄືເວົ້າລູກວ່າ ຜູ້ຍິງຜູ້ຊາຍກໍລູກເດ້. ແມ່ນ ກໍແພງເບິດຫັ້ນແຫຼະ ກໍວ່າດອກ. ພີ່ນ້ອງເອີຍ ນອນແລ້ວສ່ຳນີ້ ກາງເວັນນີ້ນອນ. ກິນເຂົ້າກິນນ້ຳ ຄິດວ່າບໍ່ ບໍ່ເປັນຫຍັງ ບໍ່ນັ້ນດອກ ເພາະວ່າຂ້ອຍກໍຮຽບຮ້ອຍມາແລ້ວ. ກໍບໍ່ຢາກໃຫ້ກິນ. ບໍ່ນັ້ນດອກ ພີ່ນ້ອງເອີຍ ອັນຍາກນຳລູກນຳເຕົ້າກໍພໍແຮງ. ບໍ່ ນ້ອງເຄີຍເຮັດໃຫ້. ນະ ໜາວເລີຍ. ໂອ້ຍ ນີ້ ມື້ນີ້ 17 ມື້ນີ້ຍັງຄະແນນ. 17 ແຕ່ລະມື້ເດ້? 13 13 12 ແລ້ວເດິກໆ 12. ເດິກ 13 12 ເບິ່ງດູ ໂອ້ ນ້ອງບອງກໍມາອຸ້ມເລີຍ. ພີ່ນ້ອງເອີຍ ເອງວ່າຄົນສວຍ ໜ້າສີມົນໆ. ໂດຍ. ເຈົ້າຫັ້ນແຫຼະ ຂ້ອຍວ່າເຈົ້າ. ໜ້າມັນເນາະ. ໜ້າມັນມົນແບບຄາງແຫຼມໆ. ແດງໝົດນີ້ ຈອດໄດ້ນີ້. ເປັນຫຍັງ? ຈອດນີ້ນະ ຈອດລົດມັນນະ ມື້ວານມື້ຊືນ ຈອດ ເຊື່ອມນະ. ອໍ ເຊື່ອມ ເຊື່ອມ. ເປັນຫຍັງ? ມັນລອກແລ້ວນີ້. ບໍ່ໄດ້ໃສ່ອັນກັນນັ້ນບໍ່? ຫວານເລີຍ ແຈດ ຫຼັບຕາເອົາເດ້ ສຳມາທິເອົາ. ເອົາແວ່ນ ແວ່ນກໍບໍ່ມີ. ແວ່ນມີກໍບໍ່ຄັກນະ ບໍ່ຄືອັນນີ້ ສະມາທິມັນໄດ້ເລີຍ. ສະມາທິ ແຕ່ວ່າ ກໍກັນໄວ້ກ່ອນເນາະ. ແຕ່ວ່າໜ້າຕາໝົດແລ້ວແຫຼະ. ອັນຕະລາຍ. ອັນຕະລາຍ. ເອະ ນອນບະ? ສ່ວນຫຼາຍຊິມັກນອນ ລາງເທື່ອນະ ເດັກນ້ອຍນີ້ນອນກາງເວັນ. ໂດຍ. ກໍນອນຕອນແລງ ຕອນເດິກໄປຕື່ນ. ຕື່ນ 11 12 ໂມງນີ້ ຕື່ນ 12 ໂມງ. ຕື່ນໄຫ້ບໍ່? ໄຫ້ແລ້ວບໍ່ໄດ້ນອນນະ. ອໍ ບາງຄັ້ງມັນກໍ ຄັນເຮົາຢາກນອນເດ້ເນາະ 1 ໂມງ 2 ໂມງ ບັດເຮົາຊິອຸ້ມເລີຍນີ້ ເຊົາ ອຸ້ມເລີຍ. ຂໍງັກ ເຂົາມີປ່ຽນກັນຫັ້ນນະ. ມັນຮອດເວລາໄດ້ແລ້ວ ເຮົາຢາກນອນ ມັນບໍ່ນອນ ມືນຕາມອງ. ຄັນເຮົາບໍ່ອຸ້ມມາປະຢູ່ບ່ອນກໍໄຫ້ຫັ້ນແຫຼະ. ເວລາເພິ່ນຢາກນອນ ເຮັດຫຍັງກໍເຮັດນີ້ເນາະ. ເຮັດ. ບໍ່ຕື່ນນີ້. ຄືກາງເວັນນີ້ ໂອ້ຍ ກວນເບິ່ງ ແຮງໜວດເດ້ ເຈົ້າຊິ ພໍມັນຍັງບໍ່ຕື່ນ. ກາງເວັນ ອາບນ້ຳມາໃນເພິ່ນກໍຍັງຄືເກົ່າ. ທຳມະຊາດ ໄດ້ທຳມະຊາດ ແຕ່ໄປໄດ້ຢູ່ໂຮງໝໍບໍ່? ໂດຍ. ເຈັບແຕ່ພຸ້ນແຫຼະ ແຕ່ 12 ໂມງ ແຕ່ວ່າເມຍເພິ່ນປຸກ ເພາະວ່າມາຕີເຂົ້າມັນເດ້ ເມື່ອຍ ປຸກອັນໃດກໍບໍ່ຕື່ນເພິ່ນວ່າ ແຕ່ 12 ໂມງ ຈົນຮອດ 2 ໂມງລະປຸກ ລະດຶງມັນຈຶ່ງຕື່ນ. ປຸກໃຜ? ປຸກຂ້ອຍ. ບໍ່ຊິເກີດຢູ່ນີ້ໄດ້ບໍ່ ລາວຊິອົດເອົາຈົນຮອດ 4 ໂມງເຊົ້າລາວວ່າ. ເຈັບນະ. ໂດຍ. ວ່າດອກ ຊິອົດໃຫ້ຮອດອັນແຈ້ງຈັ່ງໄປນະ ຄິດວ່າເພິ່ນ ມັນບໍ່ໄຫວຕິ ມັນເລືອດເດ້ ມັນເກີນວ່າ. ໂອ້ຍເນາະ. ຄິດວ່າຄືບໍ່ດຶງວ່າ ລາວກໍໄປຊື້ ກໍບໍ່ໄດ້ຍາກບໍ່? ກໍບໍ່ຍາກ 30 ນາທີໄປ. 30 ນາທີ ໄຄຢູ່ ບໍ່ຍາກເພິ່ນນີ້ ຍາກແນ່ ແນວເພິ່ນລົ້ມເດ້ ເກີດແບບບໍ່ສົມບູນ. ແມ່ນລະລົ້ມ. ໂດຍ ລົ້ມຢູ່ເຮືອນເກົ່ານີ້ ເຮືອນແມ່ເຖົ້າ ບັດ ແລ້ວຄອດເລີຍບັດນີ້. ຄອດເລີຍ. ໂອ້ ແຕ່ຝົນຕົກເດ້ ດີແຕ່ບໍ່ເປັນຫຍັງ. ເພິ່ນວ່າເທົ່າໃດ 2 ໂລ 4 ແບບໃສ່ອົກຊີເລີຍ ອົບ. ອ້າວ ຊັ້ນພີ່ນ້ອງເອີຍ ມາຮອດຮຽບຮ້ອຍແລ້ວ ບັດນີ້ ອ້າວ ລ້ຽງງ່າຍໃຫຍ່ໄວເດີ ຫຼາຍເດີ. ໄປ ພີ່ນ້ອງເອີຍ ບ່າວຕຽງກໍຊິຂໍຕົວນັ່ງຫຼິ້ນນຳບ່າວນົງຈັກເລັກຈັກນ້ອຍ ກໍຈັ່ງຊິໄປຫາຫ້ອງພັກຫ້ອງເຊົາ. ມາຮອດຮຽບຮ້ອຍແລ້ວ ມື້ອື່ນເນາະ ມາຜູກແຂນລູກສາວຫຼ້າ ພີ່ນ້ອງເອີຍເນາະ. ດຽວມາເບິ່ງນຳກັນວ່າຊິມີໃຜມາຮ່ວມງານແດ່. ຫາເບິດຢູ່ບໍ່ໝູ່ຄູ່ ສົ່ງເບິດຢູ່ບໍ່? ໂດຍ ບ່າວໂກ້ ບ່າວຕູນ ແຕ່ບ່າວເຈັບຍັງທັນແຊັດຢູ່ນະ. ດຽວສົ່ງບອກເພິ່ນນັ້ນແຫຼະ ໂດຍ ວ່າຜົນວ່າຫຍັງກໍບອກເບິດໝູ່ຄູ່ເນາະ. ໂດຍ. ນ້ອງບອງນ້ອງຫຍັງ ເຮົາກໍ ສະຫຼອກສະລີກໍ ແມ່ນ ແຊັດຫາແຕ່ບໍ່ຕອບ. ເຮົາສົ່ງບອກເພິ່ນ ໂດຍ ເພິ່ນຊິມາບໍ່ມາກໍແລ້ວແຕ່ເພິ່ນນະ ແຕ່ວ່າເຮົາບອກເພິ່ນ ບອກເພິ່ນ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ມາຮອດແລ້ວລາວໃຕ້ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ດີໃຈນຳພໍ່ລູກອ່ອນ ອຸ້ມແທ້ໆ ບາຍບາຍ.